ກ່ອນທີ່ເຈົ້າຈະເທຣດສະປອດ ຫຼື Binary Option ເບິ່ງຄລິບນີ້ກ່ອນ. ສາມຄວາມແຕກຕ່າງລະຫວ່າງການເທຣດສະປອດກັບການເທຣດ Binary Option. ໜຶ່ງ, ຮູບແບບຂອງການທຳກຳໄລ. ການເທຣດສະປອດຄືການທີ່ເຮົານັ້ນຊື້ຊັບສິນໃດໜຶ່ງ ແລ້ວເຮົາໄດ້ຄອບຄອງຊັບສິນນັ້ນຈິງໆ. ຍົກຕົວຢ່າງ, ເຮົາຊື້ບິດຄອຍ, ເຮົາກໍຈະໄດ້ບິດຄອຍເຂົ້າມາໃນກະເປົາຂອງເຮົາ. ເຮົາຊື້ອີເທີຣຽມ, ເຮົາກໍຈະໄດ້ເປັນອີເທີຣຽມເຂົ້າມາຄອບຄອງ. ສ່ວນກຳໄລ ແລະ ຂາດທຶນຈະໄດ້ຫຼາຍ ຫຼື ໄດ້ໜ້ອຍ ຂຶ້ນກັບສ່ວນຕ່າງຂອງລາຄາໃນຈຸດທີ່ເຮົາຊື້ ແລະ ຕົ້ນທຶນຂອງເຮົາ. ເມື່ອລາຄາຂຶ້ນສູງເທົ່າໃດຈາກຈຸດທີ່ເຮົາຊື້ ແລ້ວເມື່ອເຮົາຂາຍ, ເຮົາຈະໄດ້ກຳໄລຈາກສ່ວນຕ່າງຂອງລາຄາທີ່ມັນຂຶ້ນໄປ. ແຕ່ຖ້າຫາກວ່າລາຄາຂອງມັນຫຼຸດລົງຕ່ຳຈາກຈຸດທີ່ເຮົາຊື້, ເຮົາຈະຂາດທຶນຕາມຈຳນວນທີ່ລາຄາຂອງມັນລົງມາ ແລະ ທຽບໃສ່ກັບຕົ້ນທຶນຂອງເຮົາ. ຍົກຕົວຢ່າງ, ຖ້າຫາກວ່າ ນະຕອນນີ້ເຮົາຊື້ 1 ບິດຄອຍ ຢູ່ທີ່ລາຄາ 67,000 USDT ແລ້ວໃນອະນາຄົດຂອງມັນ, ມັນຂຶ້ນໄປຢູ່ທີ່ 70,000, ຖ້າຫາກວ່າເຮົາຂາຍ, ເຮົາຈະໄດ້ກຳໄລຈາກສ່ວນຕ່າງທີ່ລາຄາມັນຂຶ້ນໄປ ກໍຄື 3,000 USDT ເຫັນບໍ່? ນີ້ຄືຂຶ້ນກັບສ່ວນຕ່າງທີ່ລາຄາຂອງມັນຂຶ້ນຈາກຈຸດທີ່ເຮົາຊື້ ແລະ ຂຶ້ນກັບຕົ້ນທຶນຂອງເຮົາທີ່ເຮົາຊື້ນຳ. ສ່ວນການເທຣດ Binary Option ຈະເປັນການເດົາທິດທາງຂອງລາຄາວ່າມັນຈະຂຶ້ນ ຫຼື ມັນຈະລົງ ພາຍໃນໄລຍະເວລາສັ້ນໆ. ຢ່າງເຊັ່ນວ່າ 30 ວິນາທີ, 1 ນາທີ ຫຼື 3 ນາທີ ເປັນຕົ້ນ. ການເກັງກຳໄລໃນ Binary Option ຖ້າຫາກວ່າເຮົາທາຍຖືກທິດທາງ, ເຮົາກໍຈະໄດ້ກຳໄລ, ແຕ່ຖ້າຫາກວ່າເຮົາທາຍຜິດ, ເຮົາກໍຈະຂາດທຶນ. ສ່ວນວ່າກຳໄລ ແລະ ຂາດທຶນໃນການເທຣດ Binary Option ນີ້ ຂຶ້ນກັບທາງໂບຣກເກີ ຫຼື ທາງແພລດຟອມກຳນົດ, ເຊິ່ງຈະໃຫ້ຜົນຕອບແທນຕັ້ງແຕ່ 80 ຫາ 95 ເປີເຊັນ ຕໍ່ອໍເດີທີ່ເຮົາອອກອໍເດີໄປ, ຂຶ້ນກັບແຕ່ລະແພລດຟອມ, ແຕ່ລະໂບຣກເກີທີ່ກຳນົດ. ບໍ່ວ່າກຣາຟມັນຈະຂຶ້ນຫຼາຍ ຫຼື ລົງຫຼາຍສ່ຳໃດກໍຕາມ, ກຳໄລເຮົາຈະໄດ້ເທົ່າເກົ່າ, ໄດ້ເທົ່າທີ່ທາງແພລດຟອມກຳນົດ. ແຕ່ເວລາທີ່ເຮົາເສຍ, ເຮົາຈະເສຍຈຳນວນເງິນທັງໝົດທີ່ເຮົາກົດອອກອໍເດີໄປ. ຍົກຕົວຢ່າງ, ຖ້າເຮົາໄປ 10 ດອນ, ເຮົາເສຍ, ເຮົາກໍເສຍ 10 ດອນຂອງຈຳນວນເງິນທີ່ເຮົາອອກໄປທັງເບິດເລີຍ. ຄວາມແຕກຕ່າງຂໍ້ທີສອງ, ສະປອດມີຄວາມສ່ຽງທີ່ຕ່ຳ ຖ້າຫາກວ່າເຮົາຖືຍາວ. ມີຂາດທຶນ ແຕ່ຈະບໍ່ເສຍໝົດໃນທັນທີ. Binary Option ມີຄວາມສ່ຽງສູງ, ຖ້າຫາກວ່າເຮົາແພ້ໜຶ່ງໄມ້ ເທົ່າກັບເຮົາເສຍເຕັມຈຳນວນເງິນຂອງທີ່ເຮົານັ້ນກົດອອກອໍເດີໄປ. ແລະ ຄວາມແຕກຕ່າງຂໍ້ທີສາມ ກໍຄືຄວາມແຕກຕ່າງທາງດ້ານເວລາໃນການເທຣດ. ເຊິ່ງສະປອດເຮົາສາມາດທີ່ຈະຊື້ແລ້ວຖືໄດ້ດົນຕາມທີ່ເຮົາຕ້ອງການໄດ້. ຢ່າງເຊັ່ນວ່າ 1 ຊົ່ວໂມງ, 1 ມື້ ຫຼື ອາທິດ, ເປັນເດືອນ, ເປັນປີ, ເຮົາກໍສາມາດທີ່ຈະຖືຄອງໄດ້ຕາມທີ່ເຮົານັ້ນຕ້ອງການເລີຍ. ໝາຍຄວາມວ່າ ຖ້າຫາກວ່າເຮົາຊື້ແລ້ວເນາະ, ເຮົາຢາກຈະຖືຄອງຊັບສິນຕົວນັ້ນໄວ້ດົນສ່ຳໃດກໍໄດ້ ຫຼື ຈົນກວ່າເຮົາຈະພໍໃຈໃນກຳໄລທີ່ໄດ້, ເຮົາຈຶ່ງຂາຍອອກນະ. ຕົວນີ້ບໍ່ມີກຳນົດນະວ່າ ຮອດ 1 ມື້ເຈົ້າຕ້ອງຂາຍອອກ ຫຼື ຄົບ 1 ເດືອນເຈົ້າຕ້ອງຂາຍອອກ ຫຼື ຄົບ 1 ປີເຈົ້າຕ້ອງຂາຍອອກ. ບໍ່, ອັນນີ້ຂຶ້ນກັບຄວາມພໍໃຈຂອງເຈົ້ານະວ່າ ໂອເຄ ຈາກຈຸດທີ່ເຈົ້າຊື້ກັບການທີ່ມັນເຄື່ອນທີ່ຂຶ້ນໄປ, ເຈົ້າພໍໃຈໃນກຳໄລທີ່ໄດ້ມາແລ້ວຫຼືບໍ່? ແລ້ວຖ້າວ່າເຈົ້າຈະຂາຍ, ເຈົ້າພໍໃຈໃນກຳໄລທີ່ມີ, ເຈົ້າກໍສາມາດທີ່ຈະຂາຍໄດ້. ສ່ວນການເທຣດໃນ Binary Option ຄືຈະເທຣດສັ້ນຈົບໄວຕາມກຳນົດທີ່ທາງແພລດຟອມກຳນົດມາ. ຢ່າງເຊັ່ນວ່າໃນ XR Trade ເນາະ, ເຮົາເທຣດໃນ time frame 30 ວິນາທີ, ມັນຈະຮູ້ຜົນໃນ 30 ວິນາທີວ່າເຮົາຈະໄດ້ກຳໄລ ຫຼື ຂາດທຶນ. ຫຼື ຖ້າວ່າເຮົາເທຣດໃນແພລດຟອມອື່ນ, ຍົກຕົວຢ່າງວ່າ 1 ນາທີ, ມັນຈະຮູ້ຜົນພາຍໃນ 1 ນາທີວ່າເຮົາຈະໄດ້ກຳໄລ ຫຼື ຂາດທຶນ. ຕົວນີ້ເຮົາຈະບໍ່ສາມາດທີ່ຈະຖືອໍເດີຍາວເກີນກວ່າທາງແພລດຟອມກຳນົດ, ເພາະວ່າແຕ່ລະແພລດຟອມ, ແຕ່ລະເວັບໄຊ ເຂົາເຈົ້າຟິກ, ເຂົາເຈົ້າກຳນົດມາແລ້ວນະວ່າ ໂອເຄ, ມັນຈະຮູ້ຜົນພາຍໃນຈັກນາທີ, ຈັກວິນາທີ. ນີ້ຄືການເທຣດ Binary Option. ສະຫຼຸບສັ້ນໆ, ການຊື້ສະປອດເທົ່າກັບການຊື້ຊັບສິນຈິງ, ຖືເພື່ອລໍກຳໄລ. ສ່ວນການເທຣດ binary option ຄືການຊື້ຂາຍ ຫຼື ການເດົາທິດທາງຂອງລາຄາ ໂດຍທີ່ເຮົານັ້ນບໍ່ໄດ້ຖືຄອງຊັບສິນຈິງໆ, ເຮົາພຽງແຕ່ວ່າເທຣດຕາມລາຄາໃນທ້ອງຕະຫຼາດ, ຮູ້ຜົນໄວພາຍໃນ 30 ວິນາທີ ຫຼື ພາຍໃນ 1 ນາທີ ຂຶ້ນກັບທາງແພລດຟອມກຳນົດ ຫຼື ຂຶ້ນກັບແພລດຟອມທີ່ເຈົ້າເລືອກເທຣດຢູ່.